ສະບາຍດີອີກແລ້ວເນາະ ຖ່າຍຄລິບອີກແລ້ວ ຕັດຕໍ່ເນາະ ຕັດຕໍ່ບໍ່ເປັນເນາະ ເພາະວ່າໂທລະສັບເຮົາມັນໄມ່ເລື່ອງເນາະ ມັນກໍເລີຍແບບຕັດຕໍ່ບໍ່ໄດ້. ວັນນີ້ເນາະ ເຮົາກໍຊິເອົາງົວເມືອແລ້ວ ເພາະວ່າຊິ 5 ໂມງແລ້ວເນາະ. ຝາກທຸກຄົນກົດໄລ ກົດແຊ ກົດຊັບສະໄຄຣບ໌ໃຫ້ດີເດີ ເພາະວ່າເຮົາກະຖ່າຍໄປເລີຍແຫຼະເນາະ ຖ່າຍໄປເລີຍ ກະອີມີຄົນເບິ່ງ ບໍ່ມີຄົນເບິ່ງກະຢ່າມັນ ຫົວລະລາເດີ ວັນນີ້ຫົວລະລາ ຖ່າຍຄລິບໄປຊື່ເນາະ ບໍ່ໄດ້ເງິນບໍ່ໄດ້ຫຍັງເນາະ ເພາະວ່າຕ້ອງຖ່າຍນະ ເພາະວ່າຫາຈະຊື່ ມັກການຖ່າຍຄລິບຢູ່ແລ້ວ. ມື້ນີ້ງົວເຮົາຊິເມືອແລ້ວ ເຮົາຊິເອົາງົວເມືອ ມັນກໍເວົ້າຜູ້ດຽວ ມັນກໍວ່າເປັນບ້າ. ມັນງົວເຮົາເນາະ ຊິໃຜເນາະ ເຄີຍກິນນ້ອງງົວບໍ່ ຫຼືວ່າບໍ່ເຄີຍກິນບໍ່ນະເນາະ ເມັ້ນມາດີເດີ ໃຜເຄີຍກິນແຊບບໍ່ນະ. ປີກາຍນີ້ເນາະ ເຮົາອອກງົວ ຄອກງົວເຮົາຄອດອອກລູກຕັກສອງໂຕເລີຍ ເຮົາບໍ່ໄດ້ກິນນ້ອງງົວເລີຍ ເພາະວ່າຍ້ອນຫຍັງ ມັນແມ່ມັນກິນເບິດນີ້ແຫຼະ ພໍນ້ອງງົວມັນອອກມານີ້ ເຮົາກໍຕ້ອງໄປອົບກິນນະ ອີ ເອີ ຕົວນີ້ແຊບ. ເວົ້າຫຍັງບໍ່ໄດ້ເນາະມື້ນີ້ເນາະ ເວົ້າຫຼາຍບໍ່ໄດ້. ເບິ່ງ ງົວເຮົາຈະເມືອແລ້ວ ນີ້ ອີ່ມແລ້ວ ມັນອີ່ມແລ້ວ ມັນກໍເມືອເອງໄດ້ ງົວເຮົານະ. ເຮັດແຕ່ຕິ ບໍ່ຕ້ອງ ຄົນເບິ່ງກໍຮັບຊົມ ກົດໄລ ກົດແຊ ກົດຕິດຕາມ ກົດໄລໃຫ້ເດີເນາະ ເພື່ອວ່າໃຫ້ກຳລັງໃຈນ້ອຍບ້ານໂນນເຮັດຄລິບ. ເພື່ອວ່າທຸກຄົນຈະຈຳໜ້າເຮົາໄດ້ ວ່າເຮົາເມັ້ນແບບລັວໆນະ ເມັ້ນ ເຮົາເມັ້ນໃຫ້ຄົນອື່ນນີ້ກໍເມັ້ນແບບມີເຫດຜົນໃດ ລະບໍ່ໄດ້ເມັ້ນດ່າເນາະ ສົມມົວໆ ແຄ່ເມັ້ນເຕືອນກະຕິເຂີນ ອັນນັ້ນແຫຼະ ນັ້ນແຫຼະເນາະ. ເບິ່ງງົວເຮົາຊິເມືອແລ້ວ ເຮົາເອົາໃຫ້ມາເບິ່ງເນາະ ມາເບິ່ງງົວ. ໂອ້ຍ ປວດແຂນເດ້ ປວດແຂນ ນ້ຳ ມື້ນີ້ຖ່າຍຄລິບ ປວດແຂນເດ້ໜູ. ບາຍບາຍ. ຖ່າຍໄດ້ບໍ່ລູກ ມົວມົວວ່າ.